ຫົວຂໍ້ນີ້ເນາະ ອາຈານຈະມາພາແຕ້ມເສັ້ນເນາະ ຊື່ວ່າ construction line ຕົວນີ້. ເສັ້ນ construction line ຕົວນີ້ແມ່ນເສັ້ນທີ່ບໍ່ມີຂອບເຂດເນາະ. ເສັ້ນທີ່ບໍ່ມີຂອບເຂດນີ້ໝາຍເຖິງວ່າ ເຮົາຈະບໍ່ສາມາດວັດແທກຄວາມຍາວຂອງມັນໄດ້ເນາະ. ສ່ວນຫຼາຍເພິ່ນຈະມັກໃຊ້ໃນການເຮັດເສັ້ນ center ເນາະ ຫຼືວ່າເສັ້ນຖານຂອງຮູບຕ່າງໆ. ໃນກໍລະນີນີ້ອາຈານຊິຍົກຕົວຢ່າງໃນການແຕ້ມເລີຍເນາະ. ກ່ອນອື່ນໝົດ ເຮົາຄລິກຄຳສັ່ງທີ່ construction line ຄລິກ ແລະ ເຮົາເລືອກຕຳແໜ່ງໃນການແຕ້ມເນາະ, ຄລິກຢູ່ບ່ອນຕຳແໜ່ງໃດໜຶ່ງທີ່ເຮົາຕ້ອງການຈະແຕ້ມ. ເຮົາຈະສັງເກດເຫັນວ່າເສັ້ນຂອງເຮົາໄປແບບລັກສະນະອິດສະຫຼະເນາະ, ສາມາດວາງຈຸດໃດກໍໄດ້. ແຕ່ໃນກໍລະນີນີ້ ເຮົາຕ້ອງການໃຫ້ມັນເປັນເສັ້ນຊື່, ເຮົາກໍກົດ F8 ຢູ່ຄີບອດເນາະ. ເຮົາຈະສັງເກດເຫັນວ່າເສັ້ນຂອງເຮົາໄປໃນທາງຕັ້ງ ແລະ ທາງນອນເທົ່ານັ້ນເນາະ. ເມື່ອເຮົາຕ້ອງການແລ້ວ ເຮົາກໍຄລິກເພື່ອວາງເສັ້ນນີ້. ແຕ່ວ່າເຮົາສັງເກດວ່າຄຳສັ່ງຂອງເສັ້ນຕໍ່ໄປຍັງຕິດຢູ່ເນາະ. ນີ້ ເຮົາກໍສາມາດວາງໃນແນວຂວາງແລ້ວຄລິກ. ເມື່ອເຮົາພໍແລ້ວ ຄາຍຄຳສັ່ງອອກເນາະ. ເຮົາຈະສັງເກດເຫັນວ່າສອງເສັ້ນນີ້ທີ່ຕັດກັນນີ້ ເປັນເສັ້ນທີ່ບໍ່ມີຂອບເນາະ. ນີ້ ມີຄວາມຍາວແບບໄປຕະຫຼອດ ບໍ່ມີສິ້ນສຸດ. ເຮົາຈະສັງເກດເຫັນໄດ້ເນາະ. ນີ້ເພິ່ນເອີ້ນວ່າຄຳສັ່ງຂອງ construction line ແລະ construction line ຍັງມີຮູບແບບອີກອັນໜຶ່ງເນາະ ຄືການແຕ້ມເສັ້ນໃນມຸມໃດມຸມໜຶ່ງ. ເຮົາລອງສັງເກດເບິ່ງເນາະ, ຄລິກທີ່ construction line ບາດໜຶ່ງ, ເລືອກຕຳແໜ່ງທີ່ເຮົາຈະແຕ້ມເນາະ, ຄລິກ. ໃນກໍລະນີນີ້ ເຮົາຕ້ອງຄາຍ F8 ກ່ອນ. ເຮົາຈະສັງເກດເຫັນວ່າເນາະ, ນີ້ຄືຕົວຢ່າງກໍລະນີນີ້ ເຮົາຊິແຕ້ມເສັ້ນ construction line ໃນມຸມ 45 ອົງສາເນາະ. ແຕ່ວ່າຄວາມຍາວນີ້ເຮົາບໍ່ສາມາດຈະພິມໄດ້ເນາະ, ໃຫ້ເຮົາກົດ Shift ຄ້າງໄວ້ ແລ້ວກົດເຄື່ອງໝາຍນ້ອຍກວ່າ ແລ້ວພິມຄ່າມຸມທີ່ເຮົາຕ້ອງການ. ໃນກໍລະນີນີ້ ເຮົາຕ້ອງການໃຫ້ເສັ້ນໄປໃນມຸມ 45 ເຮົາກໍພິມ 45 ແລ້ວ Enter ຢູ່ຄີບອດເນາະ. ເຮົາຈະສັງເກດເຫັນວ່າເສັ້ນຂອງເຮົາໄປໃນມຸມ 45 ເນາະ, ແລ້ວຄລິກທີ່ຕຳແໜ່ງໃດໆ, ຄລິກບາດໜຶ່ງເນາະ. ຂັ້ນຕອນສຸດທ້າຍ ຄາຍຄຳສັ່ງອອກ, ເຮົາກໍຈະໄດ້ເສັ້ນ construction line ເນາະ ທີ່ມີຄ່າມຸມ 45 ອົງສາ. ແລະ ຖ້າເຮົາຕ້ອງການຈະແຕ້ມ construction line ໃນມຸມມອງທີ່ວ່າເສັ້ນມຸມໃຫ້ເປັນມຸມລົບເນາະ, ກໍງ່າຍໆ ຄລິກທີ່ໄອຄອນຂອງ construction line, ຄລິກທີ່ຈຸດທີ່ເຮົາຕ້ອງການຈະແຕ້ມ, ດຶງເມົາສ໌ລົງມາເນາະ, ພິມ. ກ່ອນພິມເຮົາຕ້ອງກົດ Shift ເຄື່ອງໝາຍນ້ອຍກວ່າ, ພິມໃສ່ລົບ 45 Enter ຢູ່ຄີບອດ, ຄລິກ ແລ້ວຄາຍຄຳສັ່ງ. ເຮົາກໍຈະສັງເກດເຫັນວ່າ construction line ຂອງເຮົາອີກເສັ້ນໜຶ່ງເນາະ ຈະປີ້ນທາງກັນກັບເສັ້ນເທິງ, ໝາຍເຖິງວ່າຄຳວ່າເຮົາພິມລົບ 45 ກໍຈະໝາຍເຖິງວ່າເປັນຄ່າລົບ 45 ເນາະ. ອັນນີ້ແມ່ນຄຸນສົມບັດຂອງ construction line ແລະ ເຮົາຈະມາເບິ່ງວິທີການໃນການແຕ້ມຮູບອີກຄັ້ງໜຶ່ງເນາະ. ອັນນີ້ພຽງເປັນພື້ນຖານໃຫ້ຮູ້ວ່າເຮົາຈະແຕ້ມເສັ້ນນີ້ໄດ້ດ້ວຍວິທີໃດ.